ມັນດັງໄຟເລີຍລູກເອີຍ. ປະຫຼັງຢູ່ຕາລ່າງນີ້ບໍ່ໄດ້ບໍ່? ເອົ້າ ຈັກຢູ່ຝົນຕົກກໍມາຫຼັງຢູ່ຕາລ່າງພີ້ກໍໄດ້ດອກ. ບ່ອນໃດມັນແຫ້ງໆແດ່. ໝ່ອງໃດມັນແຫ້ງກໍຫຼັງເອົາ ແລ້ວກໍລະວັງຢ້ານໝ້ວຍໄຟມັນໄໝ້ ອັນນີ້ແຫຼະ ໄມ້ແປ້ນນີ້ແຫຼະ. ຮັກສາແຫຼະ. ຮະ? ຮັກສາແຫຼະ. ເອົາອອກຫ່າງໆໜ້ອຍໜຶ່ງຫັ້ນແຫຼະເດີ. ໂດຍ. ອັນເປັນແນວໃດແດ່ ອັນນັ້ນນະ ອັນເລື່ອງເສົາເລື່ອງຫຍັງໄປບອກຍົກເລີກແລ້ວ? ຍົກເລີກແລ້ວລະລູກເອີຍ. ໂອເຄ. ສະໝອຍ. ຍົກເລີກໂລດ. ເອົາໃໝ່ ຫາໃໝ່ ຫາໃໝ່. ບໍ່ຍາກ ດຽວເຮົາຊິໂທສັ່ງເອົາບາດນີ້ເດີ. ໂດຍ. ຊິໂທສັ່ງເອົາຜູ້ເພິ່ນມາສົ່ງໄມ້ສົ່ງຕອກນີ້ແຫຼະ ໝ່ອງຮ້ານຄ້າເພິ່ນຊິໃຫ້ເພິ່ນຫາມາໃຫ້. ບ້ານນະບໍ່ ກະ ຫຼາຍເຕີບ. ໂອ້ ເຮັດເພາະໜັງເລີຍລຸງເອີຍນີ້. ເພາະໜັງແກ່. ຕຸນກໍພວກເຂົາຈະໄປ ທ່ານເຫັນໄປຍັງ? ເຫັນແລ້ວບໍ່ບັດນີ້? ຕົວນີ້ ໄຂ່ມົດແດງ ຊິເບິດແລ້ວ ຊິເບິດແລ້ວ. ໂອ້ ນີ້ລະ ນ້ອງເພິ່ນໄປຫາມື້ເຊົ້ານີ້ເນາະ. ໂດຍ. ມາອັນດີກຶນີ້ ຄືຫຼອກອັນນີ້ ໄປພ້ອມກັນ. ຮະ? ພ້ອມກັນ. ກຶ ກຶເອີຍ ເຮັດຫຍັງນັ້ນ? ຮະ? ເຮັດເພາະ. ໂອ້ ໂຫແລ້ວນີ້ເນາະ. ອ້າໂທ້ ໃຜໄປຫານັ້ນນະ? ຮະ? ຕາພອນແມ່ໄປກັບຂ້ອຍນີ້. ພາກັນໄປຫາມື້ເຊົ້ານີ້ບໍ່? ໂດຍ. ຫຼາຍໆເຕີບບໍ່ລະ? ໂອ້ ໂອ້ ຫຼາຍຢູ່ເດ້ນະ. ປາດໂທ້ ເອົາພີ່ນ້ອງເນາະ. ໂດຍ. ມາຊິແປກຫູແປກຕາແດ່ໜ້ອຍໜຶ່ງ. ເອົາ ພໍດີທາງບ່າວຕູນເດີນທາງມາແຕ່ເຊໂປນ ຫາກະມາຮອດມື້ກີ້ນີ້ພີ່ນ້ອງ ເຂົ້າມາເຈີກັບທາງລຸງໜວດ ລຸງໜວດກໍກຳລັງຊິຂຶ້ນມາ ທາງບ່າວຕູນກໍລົງມາແຕ່ເຊໂປນ ແລ້ວກໍເລີຍມາຮອດຢູ່ພະລານ ເຈີກັນພໍດີ ກໍເລີຍເຂົ້າມານຳກັນສອງຄົນ ທາງບ່າວດີ ແລະ ບ່າວຍາວກຳລັງເດີນທາງມານຳຫຼັງໝູ່ເນາະ. ພໍດີທາງລຸງໜວດຂຶ້ນມາກ່ອນ. ເອົາ ກໍມາຮອດມາເຖິງເປັນທີ່ຮຽບຮ້ອຍເດີພີ່ນ້ອງເດີ ມາຮອດທາງເຮືອນນ້ອງພອນເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ພາຍເປ້ນີ້ລະ ກະເປົາຄູ່ໃຈ ນອນຢູ່ສອງຄືນເຊໂປນກໍໄດ້ ແລ້ວຮຽບຮ້ອຍກໍເລີຍມາພີ້ລະ ດຳເນີນການຕໍ່ເລື່ອງວຽກເລື່ອງງານເຮົາຢູ່ພີ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ ເຂົ້າມາຮອດຈອດເຖິງເປັນທີ່ຮຽບຮ້ອຍ. ຈູໄພເຮັດກິນຫຍັງນະ? ສີຊຸມໄພລູກ. ສີຊຸມໄພ. ໂດຍ. ແກງເຫັດເຜາະບໍ່? ໂດຍ. ໂອ້ ຊິແມ່ນຝົນຕົກດີເນາະຢູ່ພີ້ເນາະ. ຈົນບໍ່ມີນ້ຳບັນດັງໄຟເລີຍລູກເອີຍ. ປະຫຼັງຢູ່ຕາລ່າງນີ້ບໍ່ໄດ້ບໍ່? ເອົ້າ ຈັກຢູ່ຝົນຕົກກໍມາຫຼັງຢູ່ຕາລ່າງພີ້ກໍໄດ້ດອກ. ບ່ອນໃດມັນແຫ້ງໆແດ່. ໝ່ອງໃດມັນແຫ້ງກໍຫຼັງເອົາ ແລ້ວກໍລະວັງຢ້ານໝ້ວຍໄຟມັນໄໝ້ ອັນນີ້ແຫຼະ ໄມ້ແປ້ນນີ້ແຫຼະ. ຮັກສາແຫຼະ. ຮະ? ຮັກສາແຫຼະ. ເອົາອອກຫ່າງໆໜ້ອຍໜຶ່ງຫັ້ນແຫຼະເດີ. ໂດຍ. ເອົາ ມານີ້ກ່ອນ ເຮົາຖາມແດ່ ອັນເປັນແນວໃດແດ່ ອັນນັ້ນນະ ອັນເລື່ອງເສົາເລື່ອງຫຍັງໄປບອກຍົກເລີກແລ້ວ? ຍົກເລີກແລ້ວລະລູກເອີຍ. ໂອເຄ. ສະໝອຍ. ຍົກເລີກໂລດ. ເອົາໃໝ່ ຫາໃໝ່ ຫາໃໝ່. ບໍ່ຍາກ ດຽວເຮົາຊິໂທສັ່ງເອົາບາດນີ້ເດີ. ໂດຍ. ຊິໂທສັ່ງເອົາຜູ້ເພິ່ນມາສົ່ງໄມ້ສົ່ງຕອກນີ້ແຫຼະ ໝ່ອງຮ້ານຄ້າເພິ່ນຊິໃຫ້ເພິ່ນຫາມາໃຫ້. ບ້ານນາບອກກະໄດ້ເສົາ ເຮົາວ່າເສົາໜ້າ 17. ໜ້າ 17 ໜ້າ 17 ກໍຢູ່ໃນນີ້ມັນກໍມີໜ້າ 17 ເພິ່ນຢາກຂາຍເທົ່າໃດ? ລາວວ່າ 300,000. ເສົາໜຶ່ງນະ? ໂດຍລູກ. ເສົາໜຶ່ງ 300,000 ຍາວ 4 ແມັດບໍ່? ໂດຍ. ເພິ່ນສະດວກມື້ໃດສະ ໂດຍແມ່ ສຳບາຍດີ. ເພິ່ນສະດວກມື້ໃດ ເພິ່ນ ຖ້າສົມມຸດວ່າເຮົາຊື້ນີ້ ເພິ່ນຊິມາສົ່ງໃຫ້ຢູ່ບໍ່? ມາສົ່ງລະວ່າບໍ່ຫານ ບໍ່ຫານວ່າ ບໍ່ຫານເຂົ້າຊິເຈົ້ານາຍວ່າ. ຮະ? ບໍ່ຫານເຂົ້າ. ບໍ່ຫານເຂົ້າແບບໃດ? ເຂົາເຈົ້າຜູ້ເຮັດເສົານີ້ວ່າ ບໍ່ຫານ ລະອາຍວ່າ. ຢາກອາຍກ້ອງເຮົານີ້? ບໍ່ຈັກ. ຍັງບໍ່ຈັກ ລາວວ່າລາວອາຍ ບໍ່ຫານເຂົ້າແລ້ວແມ່ວ່າ. ໂອ້ ແລ້ວເຂົາວ່າຊິອາຍຊັ້ນເດ້. ບໍ່ຕ້ອງອາຍ ອາຍໄປສັງ ກ້ອງຫັ້ນນະ ມັນຢ້ານມັນຫຍັງ ມັນບໍ່ຕອດຄືງູເຫົ່າດອກ. ກຶ ໂອ້ ຂີ້ກຶ. ໂອ້ ບໍ່ໄດ້ພໍ້ ປາດໂທ້ ກຶ ບໍ່ໄດ້ເຈີກັນສອງມື້ແລ້ວ. ໂດຍ ສະບາຍດີລະ. ໂດຍ ປ້າ ມີທີ່ສອຍຄຳນຳອີກບາດນີ້. ທີ່ສອຍໄປເຮັດ. ແຈ້ງຢູ່ບໍ່ລຸງ? ມາພີ້ກໍໄດ້ ມາ ຫັນໜ້າມາພີ້. ໂອ້ ຄືໃສ່ເສື້ອງາມແທ້ມື້ນີ້. ເສື້ອທາງພໍ່ໃຫຍ່ບ່າວລຽໃຫ້. ບໍ່? ໂດຍ. ປ້າ ໂຕແຮ່ງມີລາສີຂຶ້ນເນາະ ໃສ່ສີສົງສີສອຍນີ້ເນາະ. ຄັກແນ່ອີ່ຫຼີກຶບາດນີ້. ເອົາຈັ່ງຊີ້ເດີ ເພິ່ນວ່າເພິ່ນຢາກຂາຍບໍ່? ໄດ້ຍິນຂ່າວຊື່ໆ ລູກເອີຍ. ເອົາ ເວົ້າຈັບເຈືອໄດ້ ມາພີ້ກ່ອນ ມາພີ້. ຄຳວ່າເພິ່ນຊິຂາຍກໍມີແຕ່ວ່າເຮົາຊິສັ່ງເລີຍແຫຼະຊະ. ໜ້າການີ້ ບໍ່ລະ ຊ່ວຍບໍ່ມາ ນະ ບໍ່ ອາກີບໍ່ຮອດນີ້. ຮະ? ແມ່ນປະເນຍ ປະເນຍ ແລ້ວດາວຊູອຸຍເຕ້ ພາກທະເລ ພາກເຊ ນ້ຳຫຼາຍ ຢ້ານເຂົ້າໄປບໍ່ໄດ້. ນ້ຳຫຼາຍ ນ້ຳຫຼາຍ ໂດຍ ພາກເຊ ພາກເຊ. ໂດຍ. ຂ້າມເຊບໍ່? ໂດຍ. ເຊ. ອົກໃຈໜ້ອຍໜຶ່ງ. ເຮັດໄດ້ຊັ້ນ ບາດ ບໍ່ ລາວວ່າກໍໄດ້ ໄດ້. ຫາກລາວວ່າມີເສົານະ ລາວວ່າມີ ຢ້ານບໍ່ເປັນຄວາມນ້ຳຫຼາຍ. ຍາກອີກເນາະລຸງເນາະ. ຍາກແລ້ວ ມັນຢູ່ພາກນະ. ແຕ່ວ່າມີທາງດຽວຄືເອົາໝ່ອງສະດວກໂລດ ເນາະ. ມີ ດຽວທາງບ່າວຕູນຊິເອົາເບີນຳບ່າວດີ ໂທຖາມທາງອ້າຍຜູ້ເພິ່ນມາສົ່ງໄມ້ນີ້ ຢູ່ໃນຫັ້ນ ອັນເດີ ດຽວຊິຖາມເບິ່ງ ເທົ່ານັ້ນແຫຼະ. ໂດຍ ເອົາເຕີເຈົ້າຍັງກໍໃຈເຍາະເລີຍ. ໃຈເຍາະ ຈົງໃຈເຍາະຄືຫຍັງ? ເອົາມີດມາປາດໝາກມ່ວງ. ໂດຍ. ບໍ່ເຫັນຍົກໝາກມ່ວງຂຶ້ນນະ. ຄືຊິແມ່ນຈະຫຼອກຫວາເນາະ. ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ໂດຍ. ຫາກໍມາແຕ່ຫາເຫັດເຜາະ ແຕ່ວ່າ ຫາເຫັດເຜາະ. ໂດຍ. ໃສ່ເບິ່ງ ເອົາລົງມາຂູດພີ້ນະ ເຫັດເຜາະເນາະ ລົງມາເບິ່ງພີ້ນະ. ເນາະ ໄມ້ຕອກຂອກຕາ ພີ່ນ້ອງເອີຍ ກໍຖືວ່າຄົບແລ້ວ. ມັນກໍມີລຸງເອີຍ ເສົາໜ້າ 17 ນີ້ກໍໄດ້ 17 18 ເພາະວ່າບໍ່ສ່ຳກັນເດ້ ຂ້ອຍວັດເບິ່ງຢູ່ມື້ນັ້ນນະ. ບໍ່ເປັນຫຍັງ ເນາະ. ມັນ 17 ນີ້ກໍຖືວ່າໃຫຍ່ແລ້ວເດ້. ແມ່ນຢູ່ລຸງເອີຍ 14 ກໍຍັງມີ. ໃສ່ເບິ່ງຫະ. ເຫັດອີ່ຫຍັງໂຕດຳໆນີ້? ເບິ່ງ ອ້າວ ບາດນີ້ ຫຼາຍເຕີບ. ໂອ້ ເຫັດເຜາະໜັງເລີຍລຸງເອີຍນີ້. ເຜາະໜັງແກ່. ຕູນກໍພໍຈະໄປ ທ່ານເຫັນໄປຍັງ? ເຫັນແລ້ວບໍ່ບັດນີ້? ໂຕນີ້ ໄຂ່ມົດແດງ ຊິເບິດແລ້ວ ຊິເບິດແລ້ວ. ນີ້ແຫຼະ ນ້ອງເພິ່ນໄປຫາມື້ເຊົ້ານີ້ເນາະ. ໂດຍ. ມາອັນດີກຶນີ້ ຄືຫຼອກອັນນີ້. ໄປພ້ອມກັນ. ຮະ? ພ້ອມກັນ. ໄປພ້ອມກັນກັບໃຜ? ກັບນ້ອງ. ໂດຍ. ສອງຄົນ. ໂດຍ. ເຫັດລະໂງກບໍ່ອອກບໍ່? ຍັງບໍ່ອອກຢູ່. ບໍ່ເຫັນ. ໂອ້ຍເນາະ ກຳລັງເລີຍພີ່ນ້ອງເອີຍ ຊ່ວງນີ້ກໍໄດ້ເຫັດລະໂງກ ເຫັດປວກນີ້ຄືຊິເບິດແລ້ວເນາະລຸງເນາະ. ອັນນີ້ນັ້ນຮູ້ບໍ່ເຫັດຫຍັງ? ເຫັດເຜາະໜັງ. ນີ້ ເຖົ້າແລ້ວເດ້ນີ້ເນາະ. ໂດຍ. ແຕ່ວ່າໂຕນີ້ອ່ອນ ໂຕນີ້ເຫັດເຜາະ ເຫັດເຜາະຜ້າຍ ໂຕນີ້ເຫັດເຜາະໜັງ. ຫຍ້ຳມັນຊິກຶດໆ ໂຕນີ້ ໂຕນີ້ມັນຊິອ່ອນ ຄືວ່າເໝາະສຳລັບຄົນແຂ້ວບໍ່ແຂງແຮງ. ໂຕນີ້ເໝາະສຳລັບຄົນມັກຄ້ຽວ. ຄວາມແຊບມັນກໍຊິແຕກຕ່າງກັນ ລະຫວ່າງເຫັດເຜາະໜັງກັບເຫັດເຜາະຜ້າຍ. ເຈົ້າວ່າໂຕໃດແຊບ? ກິນດິບບໍ່? ທັງດິບທັງສຸກຫັ້ນແຫຼະ ລະຫວ່າງສອງເຫັດເຜາະນີ້ ເຜາະໜັງກັບເຜາະຜ້າຍ. ໂຕນີ້. ໂຕນີ້. ໂດຍ. ເພາະເຫດໃດຈຶ່ງເລືອກໂຕນີ້? ເພາະວ່າມັນແຊບ. ມັນແຊບ. ໂດຍ. ກິນລົດຊາດມັນໄດ້ບໍ່? ໂດຍ. ແຕ່ວ່າຖ້າກິນດິບກໍ ຖ້າເຫັດເຜາະໂຕນີ້ ຖ້າເຮົາກິນດິບຫັ້ນມັນຂົມ. ແມ່ນຊັ້ນບໍ່? ເຮີ້ຍ ແມ່ນຫຍັງນະ? ກົກໜໍ່ໄມ້. ເອົ້າ ຫາກະລົ້ມນີ້ບໍ່? ໂດຍ. ກໍໄມ້ພະບ້ານກົ້ນ ຂອງເຈົ້າເອງບໍ່ ຫຼືວ່າຂອງໃຜ? ດີບໍ່ລົ້ມທັບເບິ່ງນີ້ເນາະ. ດີບໍ່ລົ້ມທັບນ້ຳກອກເນາະ. ໂດຍ. ໃສໄປເບິ່ງດູຫະ. ປາດໂທ້ ຊ່າງອັນນີ້ລົ້ມມື້ເຊົ້ານີ້ບໍ່ລະ? ຄືຊິແມ່ນ. ຮະ? ແມ່ນ. ຕ້ອງຖາມເຈົ້າເດ້ ຜູ້ເຈົ້າຢູ່ນີ້. ເພາະວ່າເມື່ອວານນີ້ຍັງເຫັນເດ້. ອັນນີ້ນະ? ໂດຍ. ໄປ ຄັກປານຫຍັງບາດນີ້. ໃຊ່ເຮີ້ຍ ຮາກມັນກໍບໍ່ໄດ້ປານໃດເນາະ ສະແດງວ່າລົມແຮງອີ່ຫຼີນີ້ ກໍໄມ້ຈັ່ງກົ່ນປານນີ້ນີ້. ປາດໂທ້ ເນາະ ຄັກແນ່ອີ່ຫຼີນີ້. ຖ້າວ່າລົມມາທາງພີ້ນີ້ແມ່ນຮຽບຮ້ອຍນີ້ເນາະ. ໝົດເລີຍ. ຮະ? ໝົດເລີຍ. ມັນຊິມາທັບນ້ຳກອກກຶອີກແລ້ວ. ໝາກພ້າວມັນກໍບໍ່ຫຼົ່ນເດ້ເນາະ ເຮີ້ຍເນາະ. ຊິຫຼົ່ນໃສ່ໜ້າຜາກເຈົ້າໄດ້ຈັ່ງໃດ? ແມ່ນໄປເບິ່ງ. ໂຍ ຂ້ອຍກໍຢາກໄດ້ ຢາກກິນໝາກພ້າວຄືກັນລຸງເອີຍ. ຊົງຊິແຊບຫັ້ນນະ. ຖ້າແບບຍາມເຂົາບໍ່ໄດ້ຕັດ ບໍ່ໄດ້ເອົາເຂົ້າໄຟດອກ ພໍໄດ້ກິນດອກ. ຮະ? ພ້າວຫັ້ນ. ໝາກພ້າວນະ? ໂດຍ. ເພິ່ນຕັດ ອັນ ເພິ່ນເອົາໄຟຜ່າເຂົ້ານີ້ບໍ່? ໂດຍ ຕອນເພິ່ນບໍ່ທັນຕັດ. ເຮືອນແມ່ຕູ້ຕົ້ນມີໝາກບັກຫຼາຍໆ. ບໍ່? ໂດຍ. ບັດນີ້ຍັງເຫຼືອສອງຕົ້ນບັດ 40 50 ໜ່ວຍກໍມີ 60 ໜ່ວຍກໍມີຂາຍເທົ່ານັ້ນ. ໂຍ ພ້າວຫັ້ນ. ໝາກເທົ່າໃດຂາຍນັ້ນນະ? ຕົ້ນ 5000. ໝາກ 5000. ໂດຍ. ໂອ້ ເນາະລຸງເນາະ ກໍດີແລ້ວ. 50 ໜ່ວຍ. ບາງທີບໍ່ໄດ້ຊ້ຳ ແມ່ນບໍ່? ຂາຍອາໂກຍ ອາໂກຍ ຂາຍທາງບ້ານນາກອຍຫັ້ນເດ້. ບ້ານນາກອຍ. ໂດຍ ບາງທີສອງໜ່ວຍຫ້າ ສອງໜ່ວຍ 5000. ໂດຍ. ປາດໂທ້ ພໍແລ້ວອັນນີ້. ໄປມາພີ່ນ້ອງເອີຍ ຮ້ອນແທ້ ຄືຂາຍຖືກແທ້? ບໍ່ຮູ້ ແບບເພິ່ນຂຶ້ນເດ້. ເນາະ ຕົກໄມ້ແມ່ໝາກເຫົ່າ ພໍໄດ້ເຮັດຂະໜົມມົກນີ້. ເອົາ ພີ່ນ້ອງ ມາມື້ນີ້ເນາະ ກໍມາຮອດຈອດເຖິງເປັນທີ່ຮຽບຮ້ອຍ. ທາງ FC ເພິ່ນ ພີ່ນ້ອງເພິ່ນຄິດຮອດເຈົ້າຢູ່. ອໍ ບ່າວຕູນເອີຍ ວ່າຊັ້ນ ມື້ໃດຊິລົງໄປຫາທາງນ້ອງພອນນະ ວ່າຊັ້ນ ຄິດຮອດເດ້ ວ່າຊັ້ນ. ໂດຍ ໂດຍ ຂອບໃຈຫຼາຍໆເດີທີ່ຄິດຮອດເດີ. ຢາກເຫັນວ່າຊັ້ນເນາະ. ເອົາ ພີ່ນ້ອງ ກະໄດ້ລົງມາຮອດເປັນທີ່ຮຽບຮ້ອຍເນາະ. ຖາມຕໍ່ກ່ອນບາດນີ້ ມີຂ່າວດີເພີ່ມອີກຢູ່ບໍ່? ບໍ່ມີ. ຮະ? ຍັງບໍ່ມີຢູ່? ໂດຍ. ຕັ້ງແຕ່ລ່າສຸດ ຕັ້ງແຕ່ອ້າຍແຈ້ງຮອບກ່ອນນັ້ນບໍ່? ໂດຍ. ກໍຄືຄ່າສ້າງ ກໍຄືວ່າແຫຼະພີ່ນ້ອງເອີຍເນາະ ກໍບ່າວຕູນມາແຈ້ງກ່ອນຂຶ້ນເຊໂປນຫັ້ນ ໃນຊ່ວງຄ່ຳໆມືດໆນັ້ນແຫຼະ ກໍລວບລວມທັງບ່າວລີ ແລ້ວກໍນຳບ່າວຕູນນີ້ກໍໄດ້ຢູ່ 15 ລ້ານ ນະຕອນນີ້ມີຢູ່ 15 ລ້ານກີບພີ່ນ້ອງ ໄລ່ໃຫ້ເຫັນນຳກັນເນາະ. ແລ້ວກໍຍັງຂາດອີກຢູ່ ແຕ່ກໍຍັງບໍ່ຫຼາຍດອກເນາະ. ຖ້າບໍ່ເພິ່ນວ່າ ຖ້າສົມມຸດວ່າເອົາລາຄາຄ່າສ້າງປະມານ 24 ຫຼື 25 ລ້ານ ຖ້າວ່າ 24 25 ລ້ານນີ້ກໍຍັງຂາດຢູ່ 10 ລ້ານວ່າຊັ້ນຊະເນາະ. ອັນນີ້ໄລ່ໃຫ້ງ່າຍໆພີ່ນ້ອງ. ຖ້າສົມມຸດວ່າມັນເກີນຫັ້ນ ແລ້ວກະຍັງຂາດຢູ່ 15 ພຸ້ນແຫຼະ ຄັນວ່າສົມມຸດວ່າ 30 ຫັ້ນນະ. ຫາກແຕ່ວ່າເຮົາກໍເບິ່ງເນື້ອຜ້າອີກເທື່ອໜຶ່ງຫັ້ນນະ. ເຮົາບໍ່ຮູ້ວ່າຊ່າງເພິ່ນຊິເອົານຳເທົ່າໃດເນາະ. ແມ່ນ ແລ້ວກະເຮົາກໍຍັງບໍ່ຮູ້ວ່າສີໄມ້ລາຍມືເພິ່ນນີ້ເຮັດຊິງາມສ່ຳໃດ. ຖ້າສົມມຸດວ່າ 30 ລ້ານຫັ້ນນະພີ່ນ້ອງເນາະ ແຕ່ກໍຖືວ່າໂຫດຢູ່. ເອົາ ດຽວເບິ່ງຕົວຈິງນຳກັນອີກເທື່ອໜຶ່ງ ແຕ່ວ່ານະຕອນນີ້ກໍຍັງຢູ່ດອກພີ່ນ້ອງ. ລົງມາແຕ່ຮອດເຊໂປນກໍຍັງບໍ່ທັນຮອດເຮືອນຊ່ຳໃດນີ້. ອໍ ບໍ່ເຫັນບໍ່ນີ້ກຶ ບໍ່ເຫັນບໍ່ນີ້? ຈັກຄືນນອນພຸ້ນ? ຮະ? ຈັກຄືນ? ສອງ ສອງຄືນ. ໂດຍ. ນອນມື້ອ້າຍມາແຈ້ງຂ່າວດີເຈົ້ານະ ຂຶ້ນໄປນອນຄືນໜຶ່ງ ແລ້ວກໍນອນມື້ຄືນນີ້ຄືນໜຶ່ງ ແລ້ວກໍແລ້ວວຽກແລ້ວງານ ແລ້ວກໍລົງມາທາງພີ້ຕໍ່ຫັ້ນນະ. ໂດຍ. ທາງພໍ່ໃຫຍ່ເອົາໄຟເຂົ້ານັ້ນ ລາວມາຢູ່ບໍ່ມື້ນີ້? ບໍ່ໄດ້ມາຊ້ຳ. ໂດຍ. ຕາຍ ຫຼືວ່າຊິເປັນມື້ອື່ນບໍ່ເນາະ? ເຫັນລາວວ່າສອງມື້ ລາວເວົ້າມື້ນັ້ນເນາະ. ໂອ້ ພຸດກັບພະຫັດລາວວ່າ ໄວ ໄວໄດ໋ນີ້ ຖ້າວ່າຊ້າກໍແມ່ນທິດໜຶ່ງ ລາວວ່າປະມານນີ້ລຸງເອີຍ. ຕອນໄດ້ຍິນຖ້າແບບຜູ້ໃຫຍ່ຄົນໃນບ້ານວ່າ ຖ້າຕັບອີ່ຫຍັງກໍເອີ້ນໄຟຈັ່ງໃດ ໄຟຕັບໜ້າ 60 ຄ່າໄຟຈະແພງແດ່ ແມ່ນບໍ່? ໄຟ 60. ໂດຍ. ຄ່າໄຟຊິແພງ. ໂດຍ. ແພງແບບໃດລະ ຍາມເຮົາເສຍແຕ່ລະເດືອນຫັ້ນບໍ່? ໂດຍ. ມັນກໍຂຶ້ນຢູ່ກັບເຮົາໃຊ້ແລ້ວລະ ໜ່ວຍເທົ່າໃດເນາະ. ມັນຂຶ້ນຢູ່ກັບເຮົາໃຊ້. ໂລບໍ່ ເພິ່ນເອີ້ນນະ ໂລເນາະ ໂລລະ ຊິປະມານນັ້ນແຫຼະ ໂລລະພັນ ເພາະວ່າເຮົາກໍບໍ່ຮູ້ຊ້ຳໃນການນີ້ນະ. ໂລລະພັນ ໂລລະພັນກີບ. ແຕ່ວ່າມັນຊິມີສອງແບບທີ່ທາງພໍ່ໃຫຍ່ລາວເວົ້າສູ່ຟັງນະ ໄຟແຮງກາງວ່າຊັ້ນຊະ ເອີ້ນໃຫ້ເຂົ້າໃຈງ່າຍໆ ກັບໄຟໂຕຕ່ຳ. ສູງນີ້ບໍ່ຕ້ອງເວົ້າເຖິງດອກ ແຕ່ວ່າໄຟແຮງກາງນີ້ຖືວ່າຫຼາຍຫັ້ນແຫຼະ ໃຊ້ໄດ້ຫຼາຍ ແຮງໄຟມັນສູງວ່າຊັ້ນຊະ. ເພິ່ນເອີ້ນວ່າໂລອີ່ຫຍັງ ຄືເຈົ້າເວົ້າແຫຼະລຸງເອີຍ. ໂລລະ ແລະ ເທົ່ານັ້ນ ໂລ 500 ກີບ 1000 ກີບກໍວ່າໄປ. ແລະມັນກໍຊິແຮງກວ່າ ສົມມຸດວ່າຍາມເຮົາມີການມີງານ ຫຼືວ່າຕໍ່ໄປຫັ້ນໄປນີ້ ເຮັດຫັ້ນເຮັດນີ້ ແລະໄຟເຮົາມັນກໍຊິພຽງພໍ. ຖ້າສົມມຸດວ່າເອົາໜ້ອຍ ວັດມັນຫັ້ນນະ ເວົ້າງ່າຍໆ ເອີ້ນວັດມັນຊະ ເອົາວັດໜ້ອຍ ເວລາເປັນການເປັນງານ ເຮັດຫັ້ນເຮັດນີ້ ໂນ່ນນີ້ນັ້ນ ໄຟເຮົານະມັນບໍ່ພໍໃນການໃຊ້ຈ່າຍ. ແຕ່ວ່າເລື່ອງໃນການທີ່ເຮົາຈະເສຍແຕ່ລະເດືອນ ແຕ່ລະເດືອນນີ້ ມັນຂຶ້ນຢູ່ກັບເຮົາໃຊ້. ຖ້າວ່າເຮົາໃຊ້ປະຢັດ ເຮົາບໍ່ຄ່ອຍໄດ້ເປີດໄດ້ຫຍັງ ມັນກະເສຍກະບໍ່ແພງ. ຖ້າວ່າເຮົາມີຕູ້ເຢັນ ພັດລົມ ທີວີ ໂນ່ນນີ້ນັ້ນ ເຄື່ອງແຊ່ໂນ່ນນີ້ນັ້ນ ໂຕນັ້ນນະອາດຊິແພງ. ໂດຍ. ຖ້າວ່າເຮົາລຳພັງ ເຮົາໃຊ້ແບບໄວ້ໃຕ້ໄວ້ໃຊ້ໄວ້ສອຍ ຫຼືວ່າມີພັດລົມພັດນິດໜ້ອຍນີ້ກະບໍ່ແພງປານໃດດອກ. ມັນຂຶ້ນຢູ່ກັບເຮົາໂຕນີ້. ເຈົ້າຢາກໃຊ້ຫຼາຍ ຫຼືວ່າຢາກເສຍຫຼາຍ ເຈົ້າກໍເປີດໄວ້. ໄທທາງບ້ານບໍ່ ເພິ່ນເວົ້າສູ່ຟັງບໍ່ວ່າ ຖ້າວ່າເອົາແບບຊັ້ນລະມັນຊິເສຍໄຟແຮງ? ໂດຍ. ເສຍຄ່າໃຊ້ຈ່າຍຫຼາຍ. ໂດຍ. ລະເດືອນປະມານແສນປາຍ. ຢ້ານບໍ່ມີ ແບບແຕ່ລະເດືອນ ແຕ່ລະເດືອນ ຢ້ານບໍ່ມີ. ໂດຍ. ຢ້ານບໍ່ມີ ບໍ່ຮອດດອກ ລຳພັງເຮົາໄຕ້ຊື່ເນາະລຸງເນາະ. ແຕ່ເຮືອນເຮົາຍັງບໍ່ຮອດ. ແຕ່ເຮືອນອ້າຍກໍເປີດພັດລົມສອງໜ່ວຍສາມໜ່ວຍ ຕູ້ເຢັນໜ່ວຍໜຶ່ງ ກໍຍັງບໍ່ຮອດ ໃຊ້ສອງຫຼັງຊ່ຳໄດ້ນັ້ນ. ອໍ ເຮືອນໃຫຍ່ຊີ້ລະ ເຮືອນແມ່ເຖົ້າຄືເຮືອນເຈົ້າຊີ້ລະ ຄ້າຍໆກັນ ໃຊ້ນຳກັນ ແລ້ວກໍເສຍ ແລ້ວກໍຍັງບໍ່ຮອດຫັ້ນນະ 80-90 ບາງເທື່ອ ເພາະວ່າເຮົາບໍ່ໄດ້ແຊ່ຫຍັງ ບໍ່ໄດ້ມີຕູ້ແຊ່ເຄື່ອງແຊ່ຂອງ. ຢ່າໄປກັງວົນມັນນາເລື່ອງນີ້ນະ ກຶໄປລຳນານັ້ນກໍໄດ້ແລ້ວນະ ຄ່າໄຟນັ້ນນະ ເນາະ. ຢ່າໄປກັງວົນມັນ ຂໍແຕ່ວ່າໃຫ້ເພິ່ນເດັ້ງມືມາເຂົ້າໃຫ້ນີ້ ມັນໄດ້ໄຟໃຊ້ນີ້ນະ. ປານນັ້ນກຶຢາກເບິ່ງໜັງ ໂອ້ຍ ເນາະ ມັນກໍແລ້ວແລ້ວຊັ້ນ. ເອົາ ດຽວບ່າວຕູນຊິຖາມທາງລາວອີກເທື່ອໜຶ່ງ ຄຳວ່າມື້ອື່ນໃຫ້ລາວນັດຈັບເຈືອຫັ້ນນະ ຫຼືວ່າຄຳບໍ່ໄດ້ມື້ອື່ນກໍແມ່ນຕາມທີ່ລາວເວົ້າເນາະ. ມື້ນັ້ນລາວວ່າຄຳຊ້າສຸດກໍປະມານທິດໜຶ່ງ ລາວວ່າແນວນີ້ພີ່ນ້ອງ. ຖ້າວ່າໄວສຸດປະມານ 3 ມື້ ລາວວ່າປະມານນີ້ແຫຼະ. ດຽວເບິ່ງນຳກັນ ພີ່ນ້ອງເພິ່ນກໍລຸ້ນຢາກໃຫ້ເອົາໄຟເຂົ້າໃຫ້ມັນແລ້ວກ່ອນ ແລ້ວກະລຸ້ນໃຫ້ມັນໄດ້ຄ່າສົງຄ່າສ້າງນີ້ແຫຼະ ແລ້ວກະຢາກຊ່ອຍເຊຍວ່າຊັ້ນຊະ. ພີ່ນ້ອງເພິ່ນຕັ້ງປະເດັນຂຶ້ນມາສອງປະເດັນດຽວນີ້ ລະຫວ່າງເຮືອນນ້ອງພອນກັບເຮືອນນ້ອງສາລີ ໂຕໃດຊິແລ້ວກ່ອນກັນວ່າຊັ້ນ. ອັນນີ້ທາງບ່າວຕູນກໍຈັກຊິວ່າຈັ່ງໃດພີ່ນ້ອງ ຢູ່ພຸ້ນພັດໄດ້ຍົກຕັ້ງເສົາ ຍໍເສົາຂຶ້ນແຫຼະ ທາງນີ້ຄ່າສ້າງຍັງບໍ່ພໍຢູ່. ມັນກໍຊິສູ້ພຸ້ນບໍ່ໄດ້ແຫຼະເນາະ ແຕ່ວ່າຢູ່ພີ້ພີ່ນ້ອງ ຖ້າວ່າຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາຢ່າງຕໍ່ເນື່ອງ ມັນກະ ເຮົາຫາສ້າງໄດ້ກໍແມ່ນຊິໄດ້ໄວຄືກັນເນາະ. ມັນຢູ່ນຳນີ້ແຫຼະ ສ້າງນີ້ແຫຼະ ແລ້ວກໍກັບຜູ້ໃຫຍ່ເພິ່ນນີ້ແຫຼະເນາະ ຊົດຊ່ອຍມາ. ແມ່ນ ກໍລຸ້ນເບິ່ງນຳກັນແຫຼະພີ່ນ້ອງ ທາງບ່າວຕູນກໍຊ່ອຍພຸ້ນລະ ສຸດຄວາມສາມາດພຸ້ນແຫຼະເນາະ. ກໍຍັງໄລ່ຕາມທີ່ໄລ່ເຫັນນີ້ ຄ່າສ້າງກໍຍັງຂາດຢູ່ກໍບໍ່ຫຼາຍ ແລ້ວກໍມາຫຼັກໆໜຶ່ງແມ່ນຝາໄມ້ໂຊລາ ສອງມານີ້ກໍແມ່ນແຜ່ນອາລູຊິງ ສາມມານີ້ແມ່ນພວກວົງກົບ ແລະ ບານປະຕູ ໂຕນີ້ເລີຍພີ່ນ້ອງເນາະ. ເນັ້ນໆເລີຍລະພວກນີ້ນະ ແຕ່ກໍຍັງບໍ່ທັນມີ ພີ່ນ້ອງ ກໍຖືວ່າແຈ້ງໃຫ້ພີ່ໃຫ້ນ້ອງໄດ້ຮັບຮູ້ນຳກັນອີກຄັ້ງໜຶ່ງເນາະ. ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ໂດຍ. ໄປຫາເຫັດມາຫັ້ນໃດ? ໂດຍ. ບໍ່ທັນກິນ ຊິແກງເຫັດສູ່ກັນກິນນີ້ບໍ່? ໂດຍ. ພໍດີແລ້ວ ສັນຢາກຢູ່. ກິນແຊບໆເລີຍກືເດີ. ເອົາ ດີເດ້ກືເອີຍ. ເອົາ ພໍດີທາງອ້າຍຊື້ອັນນີ້ມາກື ເອົາ ເຂົ້າປຸ້ນ ພໍໄດ້ກິນເດີກືເດີ. ມາ ແລກກັນເຮົາ ເຈົ້າແກງເຫັດເນາະ ຊິເອົາເຂົ້າປຸ້ນນີ້ແຫຼະໄວ້ໃຫ້. ນີ້ ເອົາເກືອ ໃສ່ຫຼາຍເດີ. ໂດຍ ກິນເຂົ້າປຸ້ນກ່ອນກໍໄດ້ ແລ້ວແຕ່ເຈົ້າເດີໂຕນີ້. ພີ່ນ້ອງ ກະນີ້ແຫຼະ ຖືວ່າມາຮອດມາເຖິງເປັນທີ່ຮຽບຮ້ອຍເນາະ. ດຽວທາງບ່າວຕູນຊິໂທຖາມເບິ່ງອີກຄັ້ງໜຶ່ງເນາະ ເລື່ອງພໍ່ໃຫຍ່ເອົາໄຟເຂົ້າເຮືອນ ໄຟຟ້າວ່າຊັ້ນຊະ ເວົ້າໃຫ້ເບິດກ່ອນ. ໄຟຫຍັງ ໄຟໄໝ້ບໍ່ ບ່າວຕູນບໍ່ແຮງແທ້. ໄປພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ກໍມາຮອດມາເຖິງ ຖືວ່າໄດ້ແຈ້ງພີ່ແຈ້ງນ້ອງໃຫ້ຮັບຮູ້ນຳກັນເນາະ ດຳເນີນການຕໍ່ບາດນີ້. ຈັ່ງໃດກໍທາງບ່າວຕູນກໍຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ແລະ ເຂົ້າມາເປັນກຳລັງແຮງໃຈໃຫ້ກັບບ່າວຕູນ ແລະ ທີມງານໂດຍຕະຫຼອດມາ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ. ສຳລັບຄລິບນີ້ບ່າວຕູນລາແລ້ວເນາະ ເຈີກັນຄລິບໜ້າພີ່ນ້ອງ. ສະບາຍດີເດີພີ່ນ້ອງເດີ. ໄປບາດນີ້ ໂອ້ ງາມອີ່ຫຼີ ກຶດຽວນີ້ເນາະ.